ສຳລັບພາກນີ້ກໍຈະເປັນພາກທວນຄືນ ເປັນ revision ຂອງພາສາອັງກິດຊັ້ນ ມ.2 ບົດທີ 6 ເນາະ. ສຳລັບຂໍ້ທີ 1 ແມ່ນຈະເປັນໝວດຂອງຄຳສັບ vocabulary. ໃນນີ້ເພິ່ນຈະມີຢູ່ສອງຫົວຂໍ້ ມີ A and B. ສຳລັບຂໍ້ A ເພິ່ນບອກວ່າ make six groups, six group ກໍຄືສ້າງຫົກກຸ່ມ of four words. ແຕ່ລະກຸ່ມມັນມີຢູ່ສີ່ຄຳສັບຢູ່ໃນນີ້. ຕົວຢ່າງເຊັ່ນວ່າ ໃນນີ້ເພິ່ນໃຫ້ຄຳສັບມາເນາະ ເປັນວັນ ແລ້ວກໍເດືອນ. ເຮົາກໍຈະແບ່ງເປັນກຸ່ມຂອງເດືອນ ແລ້ວກໍວັນຢູ່ໃນນີ້. ມີ January ເດືອນ 1 ເນາະ, April ບໍ່ແມ່ນ April ເນາະ, ອ່ານວ່າ April ກໍຄືເດືອນ 4, August ເດືອນ 8, December ຄືເດືອນ 12, Monday, Tuesday, Friday and Sunday ຢູ່ນີ້ເນາະ. ແຕ່ບັດນີ້ເຮົາມາເບິ່ງໃນໝວດຂອງຄຳສັບເນາະ, ຕົວນີ້ຈະເປັນຕົວຢ່າງຂອງເພິ່ນ. ບັດນີ້ໃນໝວດຂອງຄຳສັບ, ຄຳສັບທີ່ເຮົາຈະມາຈັດໃນຂໍ້ນີ້ຈະມີຫຍັງແດ່? ມີຄຳວ່າ ສຳລັບໃຜ ດຽວອາທິບາຍໜ້ອຍໜຶ່ງຄື ອາຈານຄິດວ່າຫຼາຍຄົນເນາະ ແມ້ກະທັ່ງຕົວອາຈານທີ່ສອນເອງ ກໍອາດຈະອ່ານຕົວນີ້ເນາະ ບໍ່ເຂົ້າໃຈຄືກັນ ເພາະວ່າເປັນຕົວໜັງສືທີ່ບໍ່ຄ່ອຍຄຸ້ນເຄີຍກັນ. ສຳລັບຄົນຍຸກໃໝ່ ຖ້າວ່າເປັນຄົນລຸ້ນເກົ່າໆ ໃນລຸ້ນຂອງແບບຂອງອາຈານນີ້ກໍຈະເຄີຍພໍໄດ້ອ່ານຢູ່, ແຕ່ວ່າລຸ້ນໃໝ່ນີ້ຄືຈະເປັນຮູບແບບຂອງການຈັດພິມທີ່ເປັນການອ່ານງ່າຍກວ່ານີ້. ແຕ່ເຖິງໃດເນາະ ເຮົາກໍຕ້ອງມາເບິ່ງວ່າມີຄຳສັບໃດແດ່. ດຽວອາຈານຈະພາເບິ່ງເນາະ. ຕົວນີ້ແມ່ນຄຳສັບຄຳວ່າ coffee ເນາະ, coffee ຄືກາເຟ. ເຮົາໄດ້ລະຄຳສັບໃນໝວດເຄື່ອງດື່ມ his ເນາະ ເປັນ possessive pronoun. ຕໍ່ໄປກໍແມ່ນວ່າ eggs ເນາະ, ຕົວນີ້ອ່ານວ່າ eggs ຄືໄຂ່. ຕົວນີ້ເດ້ ຕົວນີ້ໃຊ້ຄຳວ່າ finish ເນາະ, finish, F I S H I N G ເນາະ, finish. ຄຳສັບຕົວນີ້ເດ້ເນາະ ອ່ານວ່າຈັ່ງໃດ? ເອີ້ນວ່າ across ເນາະ, across ຫຼືວ່າ across, A C R O S S. ຕົວນີ້ເດ້ interested in ເນາະ, interested in ກໍຄືສົນໃຈກ່ຽວກັບ ສົນ ຫຼືວ່າສົນໃຈໃນຕົວນີ້. ຕົວນີ້ເດ້ນະຄັບ ອ່ານວ່າ afraid ເນາະ, afraid of ເນາະ ກໍຄືຢ້ານຫຍັງຈັກຢ່າງໜຶ່ງ. ຕໍ່ໄປນີ້ແມ່ນຫຍັງເນາະ? ອັນນີ້ອ່ານວ່າ fish ເນາະ, ປາ. ຕົວນີ້ເດ້ ອັນນີ້ງ່າຍເນາະ tea. ແລະ ຕົວນີ້ເດ້ເນາະ ອັນນີ້ອ່ານວ່າ ຕົວນີ້ແມ່ນຫຍັງດີ? ອາຈານກໍບໍ່ແນ່ໃຈຄືກັນ. Cross ເນາະ, cross ບໍ່? ບໍ່ແມ່ນ. Hers ເນາະ, ອັນນີ້ຕົວ H ເນາະ, ອັນນີ້ອ່ານວ່າ his ບໍ່ແມ່ນ her ແມ his ແມ່ນຫວາ? ບໍ່ແມ່ນເນາະ, O U ຂໍໂທດເນາະ, O U R S, O U R S ຄື ours. ອາຈານກໍບໍ່ແນ່ໃຈໜຶ່ງຄືກັນ O U R S ເປັນ ours ແປວ່າຂອງພວກເຮົາ. ເດົາຄືກັນແນ່ນີ້. ມາຕໍ່ມາຄຳສັບຕໍ່ໄປ ຄຳວ່າ swimming ເນາະ, S W I M M I N G, swimming. The next one ເນາະ meat ກໍຄືຊີ້ນ. Mine ເນາະ, ຕົວນີ້ອ່ານວ່າ mine ຄືຂອງຂ້ອຍ. Between ລະຫວ່າງກາງ ລະຫວ່າງ. Along ເນາະ ໄປຕາມເນາະ along ຕົວນີ້. ຕໍ່ມານີ້ເດ້ ອັນນີ້ວ່າ running ເນາະ ແລ່ນ. ອັນນີ້ເດ້ ອັນນີ້ໃຊ້ຄຳວ່າ hers ເນາະ, hers ຄືຂອງລາວຜູ້ຍິງ ເປັນ possessive pronoun. ຕໍ່ໄປຈະເປັນ lemonade ເນາະ ນ້ຳໝາກນາວ. Tired ເນາະ ອັນນີ້ກໍແປວ່າເມື່ອຍ. ຕົວນີ້ເດ້ອ່ານວ່າ bread ເນາະ, ຕົວນີ້ B R E A D, bread ກໍຄືເຂົ້າໜົມປັງເນາະ, ເຂົ້າໜົມປັງ ຫຼືວ່າເຂົ້າຈີ່ ໃນຕາມບົດທີ່ເພິ່ນແປມານັ້ນ. ຄຳສັບຕໍ່ໄປແມ່ນວ່າ angry, angry ກໍຄືໃຈຮ້າຍ. Water ນ້ຳເນາະ, ແລ້ວຕົວນີ້ນີ້ແມ່ນ reading ແລະ ຕົວສຸດທ້າຍແມ່ນ opposite ກົງກັນຂ້າມເນາະ. Reading ກໍຄືອ່ານ, opposite ຄືກົງກັນຂ້າມ. ລອງມາຈັດເບິ່ງເນາະ, ເຊິ່ງອາຈານຈະບໍ່ໄດ້ພາຈັດເນາະ, ມັນຄ່ອນຂ້າງເປັນກິດຈະກຳທີ່ເສຍເວລາ. ຕໍ່ໄປແມ່ນຂໍ້ B ເນາະ, ສຳລັບຂໍ້ B ແມ່ນບອກວ່າ say one word from a group ເນາະ, ໃຫ້ເວົ້າຄຳໜຶ່ງຈາກກຸ່ມຄຳສັບ ໝວດຄຳສັບນັ້ນ. Your partner say the other three words ແລະ ອີກຄູ່ຂອງເຈົ້າແມ່ນເວົ້າອີກຄຳສັບທີ່ເຫຼືອ ອີກສາມຄຳສັບທີ່ເຫຼືອນັ້ນ. ຕົວຢ່າງ ສົມມຸດເຮົາວ່າ water ເນາະ, ເຮົາກໍຕ້ອງມີບອກຫຍັງເນາະ ເປັນ lemonade, tea, coffee ປະມານນີ້. ບັດນີ້ອາຫານເດ້, ບັດນີ້ເຮົາກໍໃສ່ຫຍັງອີກແດ່? ຍັງມີອີກຫຼາຍຢ່າງເນາະ, ຕົວຢ່າງວ່າ possessive pronouns ກໍໃຊ້ຄຳວ່າ mine ຂອງຂ້ອຍ, ເຮົາກໍບອກວ່າ hers, our ເນາະ, hers, our ແລ້ວກໍມີຫຍັງອີກຢູ່ໃນນີ້ ມີບໍ່? Hers, ours. yours ຫຍັງ ໜ້າຈະບໍ່ມີເນາະ ໃນນີ້ອາດຈະບໍ່ຄົບ. My ອາຈານຊອກເບິ່ງກ່ອນນະ hers, ours ບໍ່ມີເນາະ. ເຫຼືອນັ້ນແລ້ວກໍບໍ່ມີ ມີແຕ່ສາມຄຳເນາະ. ຢູ່ນີ້ອາຈານຄິດວ່າໜ້າຈະມີແຕ່ສາມຄຳ. ບັດນີ້ຍັງອີກຫຼາຍໆຄຳເນາະ ຕົວຢ່າງວ່າອາຫານກໍມີຄຳວ່າ fish ເນາະ ມີຄຳວ່າປາ ມີຫຍັງອີກເນາະ bread ກໍແມ່ນ meat ເນາະ ໄດ້ສາມຄຳເນາະ. ອີກຄຳໜຶ່ງແມ່ນຫຍັງເນາະ? ອີກຄຳໜຶ່ງກໍໜ້າຈະແມ່ນຫຍັງດີ? Meat, bread, fish, eggs ເນາະ ແລ້ວກໍແມ່ນໄຂ່ ກໍຈະປະມານນີ້ເນາະ. ບົດນີ້ກໍຈະມີປະມານນີ້ສຳລັບຂໍ້ B ນີ້. ບັດນີ້ຂໍ້ທີສອງແມ່ນບອກວ່າ look and match. Look and match ກໍຄືໃຫ້ເບິ່ງແລ້ວກໍຂຽນຕົວເລກໃສ່ ຫຼືວ່າ match ອັນຕົວໃດ ຈຳນວນປະໂຫຍກໃດປະໂຫຍກໜຶ່ງໃສ່. ຕົວຢ່າງວ່າ look at the pictures ເນາະ ເພິ່ນບອກວ່າໃຫ້ເບິ່ງຮູບພາບກ່ອນ and match, match ກໍຄືຈັບຄູ່ them with the sentence ເບິ່ງຮູບພາບແລ້ວກໍຈັບຄູ່ມັນໃສ່ກັບປະໂຫຍກເຫຼົ່ານີ້. ຕົວຢ່າງຂໍ້ A ເນາະ ກໍແມ່ນຂໍ້ສອງ The cat is on the chair, the chair, on the chair ກໍຄືແມວຢູ່ເທິງຕັ່ງ. ຕົວນີ້ເນາະ ບົດຮຽນນີ້ກໍຈະເປັນບົດຮຽນທີສອງທີ່ອາຈານເຄີຍໄດ້ອະທິບາຍມາແລ້ວ ກໍຄືເພິ່ນຍັງບໍ່ໄດ້ໃຫ້ລາຍລະອຽດ ອັນນ່າ ໃນການສອນເນາະ ກ່ຽວກັບ in, on, at, under, behind, next to ຫຍັງຕົວນີ້ລະອຽດແຈ້ງເທື່ອ. ແຕ່ວ່າກິດຈະກຳຕົວນີ້ເນາະ ຄ່ອນຂ້າງຈະອະທິບາຍລະອຽດເລີຍ ນີ້ເປັນຮູບພາບທີ່ສະແດງເຖິງຕຳແໜ່ງ ຖືວ່າໄດ້ດີໃນຕົວນີ້. ແຕ່ວ່າໃນບົດຮຽນທີ່ຜ່ານມາແມ່ນເພິ່ນຍັງບໍ່ອະທິບາຍຕົວນີ້ວ່າເປັນໃນຈຸດໃດ, ແຕ່ສ່ວນໃຫຍ່ຈະໄປເນັ້ນບົດເລື່ອງຂອງສົມພອນ ຫຼືວ່າເຈນນິເຟີ ຫຼືວ່າຕົວລະຄອນອື່ນຫຼາຍກວ່າ, ເຊິ່ງບໍ່ໄດ້ເຂົ້າເຖິງເປົ້າກັບຈຸດປະສົງຂອງບົດນີ້ປານໃດ. ແຕ່ເຖິງຈັ່ງໃດກໍຕາມເນາະ ດຽວເຮົາມາລອງແກ້ນຳກັນເບິ່ງ. ບັດນີ້ເຮົາມາເບິ່ງໃນຂໍ້ທີໜຶ່ງວ່າ The cat is in the basket. Basket ແມ່ນໃນກະຕ່າ, ແມວເນາະ ແມ່ນຢູ່ໃນກະຕ່າຕົວໃດເນາະ? ເຮົາກໍໃສ່ຂໍ້ D, ອັນນີ້ກໍໃສ່ໝາຍເລກໜຶ່ງ ສອງແລ້ວລະເນາະ. ບັດນີ້ຂໍ້ທີສາມ The cat is under the chair. ແມວເນາະຢູ່ກ້ອງຕັ່ງ, ເຮົາກໍໃສ່ຂໍ້ C ເນາະ under the chair ກ້ອງຕັ່ງ. Number four, the cat is behind the chair. ແມວຢູ່ຫຼັງຕັ່ງເນາະ, ເຮົາກໍໃສ່ຂໍ້ E. ຂໍ້ຫ້າບອກວ່າ The cat is in front of the basket. In front of the basket ແມ່ນຢູ່ໜ້າກະຕ່າເນາະ, ອັນນີ້ກໍໃສ່ F ເນາະ ຢູ່ໃນນີ້. Number six, the cat is next to the chair. ຢູ່ຂ້າງຕັ່ງເນາະ, ແມວຢູ່ຂ້າງຕັ່ງ, ເຮົາກໍໃສ່ຂໍ້ G ເນາະ ຕົວນີ້. And the next one, number seven, the cat is near the chair. ແມວເນາະຢູ່ໃກ້ຕັ່ງ, ເຮົາກໍໃສ່ ອາດຈະເປັນຂໍ້ B ກໍໄດ້ເນາະ, ອາດຈະເປັນຂໍ້ B. The next one, the last one, the cat is between, between ແປວ່າລະຫວ່າງກາງ the chair and the basket ເນາະ, ລະຫວ່າງກາງ. ສຸດທ້າຍກໍແມ່ນຂໍ້ H ເນາະ ຕົວນີ້. ໂອເຄ ບັດນີ້ມາເບິ່ງຂໍ້ທີສາມ ກໍຈະເປັນ look and write ເບິ່ງແລ້ວກໍຂຽນ. ໃນນີ້ຈະມີຄຳວ່າ my brother ເນາະ, my brother ຄືນ້ອງຊາຍ ຫຼືວ່າອ້າຍຂອງຂ້ອຍ. ອັນນີ້ກໍເພິ່ນອາດຈະຂຽນວ່າ myself ເນາະ, ອັນນີ້ອາດຈະຂຽນຜິດເນາະ, ເວລາ myself ນີ້ກໍຂຽນ ນີ້ຂຽນຜິດເດ້ນີ້, ຕ້ອງຂຽນ SELF ບໍ່ແມ່ນ SEFL ເນາະ, myself ກໍຕ້ອງຂຽນຕິດກັນອີກ. ໂອເຄ ເພິ່ນໃຫ້ເຮັດຫຍັງເນາະ? ເພິ່ນບອກ look and write, ເພິ່ນບອກວ່າ read the label ເນາະ, label ຄືສັນຍະລັກ the mouse family ຢູ່ໃນນີ້ເນາະ, label ນີ້ຂອງ mouse family, mouse ຄືຄອບຄົວຂອງໜູ. ອັນນີ້ເພິ່ນຈະບອກວ່າແມ່ນຫຍັງ? Grandma ເນາະ ແມ່ເຖົ້າ is on the sofa ແມ່ນຢູ່ເທິງຕັ່ງໂຊຟາ between my brother and my sister, between my brother and sister. ແມ່ເຖົ້ານະແມ່ນນັ່ງຢູ່ເທິງຕັ່ງໂຊຟາ ລະຫວ່າງກາງອ້າຍຂອງຂ້ອຍ ເອື້ອຍຂອງຂ້ອຍ ແລະກໍ ເອື້ອຍຂອງຂ້ອຍ ແລະ ແມ່ນຫຍັງ ອ້າຍຂອງຂ້ອຍເນາະ ແລະກໍເອື້ອຍຂອງຂ້ອຍ. ເຮົາຈະເອົາແມ່ນຄົນໃດ? ອັນນີ້ແມ່ນເອື້ອຍເພິ່ນບໍ່? ອາດຈະແມ່ນຄົນນີ້ເນາະ, my brother, between ກໍໜ້າຈະແມ່ນຄົນນີ້ເນາະ, ຈະແມ່ນໜູຕົວນີ້ ກໍໃສ່ຄຳວ່າ grandma. ຕໍ່ໄປ Mom is in the armchair. ແມ່ແມ່ນຢູ່ທີ່ armchair ຄືຕັ່ງສະຫຼົງ. The next one, next to the lamp ແມ່ມັນຢູ່ຕັ່ງສະຫຼົງເນາະ ຢູ່ຂ້າງ next to the lamp ຄື next to ຢູ່ຂ້າງອັນນ່າ lamp ຄືໂຄມໄຟ. ຜູ້ນີ້ບໍ່? ໜ້າຈະແມ່ນ mom ອັນນີ້ grandma ອັນນີ້ແມ່ນ sister ບໍ່? ອາຈານບໍ່ແນ່ໃຈເນາະ ເພິ່ນເຮັດແນວນີ້ມາ. Myself ແລ້ວຄົນໃດລະ myself? ຄົນຢູ່ລຸ່ມນີ້ບໍ່? ອັນນີ້ໜ້າຈະແມ່ນ grandma ເນາະ ອາຈານຄິດວ່າໂຕນີ້ເນາະ. ອັນນີ້ແມ່ນ my brothers and sister ອັນນີ້ໜ້າຈະເປັນ grandma ອາຈານຄິດວ່າເນາະ. ສ່ວນຜູ້ນີ້ຈະເປັນແມ່ ອາຈານຄິດວ່າເນາະ. Next to the lamp. Okay. Dad is in the armchair next to the television. Okay. ຜູ້ນີ້ຈະເປັນພໍ່ເນາະ ໜູໂຕນີ້ຈະເປັນຕົວພໍ່ ກໍຄືຢູ່ຂ້າງໂທລະພາບເນາະ ໃນນີ້ ຜູ້ນີ້. ແລ້ວກໍ the next one, there's a pictures behind mom's armchair. ມີຮູບໜຶ່ງຢູ່ຫຼັງແມ່ ຫຼັງຕັ່ງ armchair ຂອງແມ່. Armchair ຄືຕັ່ງສະຫຼົງຄົນດຽວນະ. Dad is in the armchair next to the television. ພໍ່ແມ່ນນັ່ງຢູ່ຂ້າງໂທລະພາບເນາະ ນັ່ງໃຕ້ຕັ່ງ armchair ຢູ່ຂ້າງໂທລະພາບ. ກໍຈະປະມານນີ້ເນາະ. There's pictures behind mom's armchair ກໍຈະປະມານນີ້. ບັດນີ້ມາເບິ່ງໃນຂໍ້ B ກັນ ແຕ່ວ່າຮູບເພິ່ນເອົາໃຫ້ນີ້ ອາຈານບໍ່ແນ່ໃຈວ່າມັນຈະຖືກຫຼືບໍ່ເນາະ ບໍ່ແນ່ໃຈຄືກັນ. Look at the pictures and complete the sentences. ເພິ່ນບອກໃຫ້ເບິ່ງຮູບພາບອີກຄັ້ງ ແລ້ວກໍໃຫ້ປະໂຫຍກນີ້ສົມບູນ. ເພິ່ນວ່າ the book is the floor. ອັນນີ້ເພິ່ນຈະໃຫ້ຕື່ມ ເຂົາເອີ້ນ ຈະເປັນ preposition ເນາະ preposition of place ກໍຄືຕຳແໜ່ງຂອງວ່າມັນຢູ່ຈຸດໃດຈຸດໃດ ຕົວຢ່າງວ່າ in, on, at, behind, next to ຫຍັງປະມານນີ້ between ເນາະ ຄຳສັບຕົວນີ້ໃສ່ໃນນີ້. ອັນນີ້ຄື the book is the floor. ເຮົາເບິ່ງປຶ້ມເນາະ ຢູ່ໃນນີ້ປຶ້ມ ອັນນີ້ອາດຈະແມ່ນປຶ້ມ is on the floor. ເຮົາໃສ່ຄຳວ່າ on ເຂົ້າໃນນີ້. ຕໍ່ໄປ there's a basket. Basket ຈະເປັນແປວ່າກະຕ່າ ມີກະຕ່າອັນໜຶ່ງ the armchairs ເຮົາມາເບິ່ງເນາະ ຮູບນີ້ກໍແມ່ນກະຕ່າຢູ່ໃສ. ໂອເຄ between ອັນນີ້ເຮົາໃສ່ວ່າ between the armchairs, between the armchairs ຢູ່ໃສລະ? ໂອເຄ armchairs ມີສອງ armchairs ເນາະ. ຕໍ່ໄປ there are two newspapers ມີໜັງສືພິມສອງອັນ the armchairs ອັນນີ້ມີ two newspaper under the armchair ນະ ໃຊ້ຄຳວ່າ under. The next one, under the armchair or sofa. ຄຳວ່າມີ armchair ບໍ່? ໜັງສືພິມສອງສະບັບ. ໂອເຄ but the next one, there's a sock, the sofa. ອັນນີ້ຮຽກວ່າມີຢູ່ຫຍັງ? ມີຖົງຕີນຢູ່ໃນໂຊຟາ. ມີຫວາ? ອາຈານກໍຊອກເບິ່ງຢູ່ເນາະ ບໍ່ເຫັນ. ໂອເຄ there's a sock, socks, socks ເນາະ socks ມີຖົງຕີນຢູ່ໃສດີ? ໂຊຟາ ອາຈານບໍ່ ອໍ ຢູ່ນີ້ເນາະ socks ໂອ້ ນີ້ ອັນນີ້ນ້ອຍນີ້ next to, there's a next to the sofa. ໂອເຄ there's a picture the wall ເນາະ ກໍໃຊ້ວ່າ there's a pictures on the wall ເນາະ ໃຊ້ວ່າ on ເນາະ ເທິງຝາ. ກໍຈະປະມານນັ້ນເນາະ. ບັດນີ້ຂໍ້ C ບອກວ່າ write two more sentence about the mouse family. There is ອັນນີ້ເຮົາຈະໃຊ້ there is ຫຍັງດີ? There is cheese on the floor ກໍໄດ້. There are, what else? ຈະເອົາ there are ຫຍັງ? There are mouse sitting on the chair, on the sofa. Okay, okay, anyway ບັດນີ້ເຮົາມາເບິ່ງໃນ ຈັ່ງໃດກໍຢ່າເນາະ ມາເບິ່ງຂໍ້ C ກໍແລ້ວກັນ. ສຳລັບຂໍ້ C ເປັນ listen and complete ຟັງແລ້ວກໍເຮັດໃຫ້ສົມບູນ. A, listen to the sentences about the buildings. ຟັງກ່ຽວກັບປະໂຫຍກເນາະ ຟັງປະໂຫຍກກ່ຽວກັບ ເໝືອນກ່ຽວກັບປະໂຫຍກ ຟັງປະໂຫຍກກ່ຽວກັບຕຶກອາຄານເນາະ buildings ແປວ່າຕຶກອາຄານ on the map ໃນແຜນທີ່. After each sentence, write the words. ຫຼັງຈາກແຕ່ລະປະໂຫຍກນັ້ນ ໃຫ້ຂຽນຄຳສັບລົງ on the correct places. Correct places ກໍຄື correct place ບ່ອນ places correct place ກໍຄືສະຖານທີ່ທີ່ຖືກຕ້ອງ. ອັນນີ້ອາຈານບໍ່ມີພາກຟັງໃຫ້ເນາະ ກໍອາດຈະ ຄູອາດຈະມີເນາະ ແຕ່ວ່າອາຈານບໍ່ມີໃຫ້. ແຕ່ວ່າເຮົາຈະມາອະທິບາຍໃນນີ້ມີຫຍັງແດ່. Bank ໃນທີ່ນີ້ຈະເປັນແປວ່າທະນາຄານເນາະ. Library ແປວ່າຫໍສະໝຸດ ຫຼືວ່າຫ້ອງສະໝຸດ ແລ້ວແຕ່ວ່າຈະເປັນຂະໜາດໃດ. ຖ້າໃຫຍ່ເຮົາກໍໃຊ້ວ່າຫໍສະໝຸດ, ຖ້ານ້ອຍກໍໃຊ້ວ່າຫ້ອງສະໝຸດເນາະ. Library, bank, library. The next one is bus station. Bus stations, bus station ກໍຄືສະຖານີລົດເມເນາະ ຫຼືວ່າຄິວລົດເມ. Park, park ກໍຄືສວນສາທາລະນະ. Chemist ໃນທີ່ນີ້ຈະແປວ່າຮ້ານຂາຍຢາເນາະ chemist. School ໂຮງຮຽນ. Clinic ສະຖານພະຍາບານເນາະ clinic ສະຖານພະຍາບານ. Hospital ຄືໂຮງພະຍາບານ ຫຼືວ່າໂຮງໝໍ. Drink shop ກໍຄືຮ້ານຂາຍເຄື່ອງດື່ມຕ່າງໆ. ໂອເຄ ກໍຈະປະມານນັ້ນເນາະ. ບັດນີ້ຂໍ້ B ຈະເປັນ look at the map and put the tick. ອັນນີ້ອາຈານຈະຂໍຂ້າມເນາະ. ເພິ່ນບອກວ່າໃຫ້ເບິ່ງແຜນທີ່ແລ້ວກໍຕິກເນາະ in the correct answers ກໍຈະເປັນຮູບແບບວ່າມັນຖືກຕ້ອງບໍ່ ຖ້າວ່າປະໂຫຍກເຫຼົ່ານີ້ເນາະ. ຕົວຢ່າງວ່າ Is there a bank, sorry, is there a drink shop next to the bank? ມີຮ້ານຂາຍເຄື່ອງດື່ມບໍ່ຢູ່ຂ້າງທະນາຄານ? ຖ້າວ່າມີ ເຮົາຕອບວ່າ yes, there is ແລ້ວກໍວ່າ no, there isn't ເນາະ ຈະຕອບແນວນີ້. ຂໍ້ທີສອງບອກວ່າ is there a butcher ເນາະ butcher ກໍຄືຮ້ານຂາຍຊີ້ນ behind the park ເນາະ ຢູ່ຫຼັງສວນສາທາລະນະບໍ່? ຂໍ້ທີສາມເນາະ ເຮົາຈະວ່າ is there a clinic ມີສູນພະຍາບານ ສະຖານພະຍາບານເນາະ next to the temple ຢູ່ຂ້າງວັດບໍ່? Number four, is there a library opposite the temple? ຫ້ອງສະໝຸດແມ່ນຢູ່ກົງຂ້າມກັບວັດບໍ່? ປະມານນີ້. ບັດນີ້ສຳລັບຂໍ້ທີຫ້າເນາະ ຢູ່ນີ້ມີທັງໝົດແປດຂໍ້. ມາເບິ່ງຂໍ້ທີຫ້າກັນ look and say ເບິ່ງແລ້ວກໍເວົ້າ. Student A, student A ຄື ask questions about 1C in chart A and student B answer. ອັນນີ້ກໍຈະເປັນ student A ເນາະ ຈະເວົ້າ ຖາມຄຳຖາມກ່ຽວກັບ 1C ໃນ chart A ໃນຕົວນີ້ນີ້ chart A ແລ້ວກໍ student B ເປັນຄົນຕອບ. ຕົວນີ້ຈະສຳລັບ ມ.3 ສຳລັບ ມ.2 ອາຈານຄິດວ່າມັນຄ່ອນຂ້າງສັບສົນເນາະ ໃຫ້ນ້ອງໆ ເພາະວ່າອາຈານບໍ່ຮູ້ວ່າຈຸດປະສົງຂອງເພິ່ນນີ້ເພິ່ນຢາກໃຫ້ເຮັດຫຍັງ. ບັດນີ້ມັນວ່າ student B ask questions about ບຸນຕາ ຖາມຄຳຖາມກ່ຽວກັບບຸນຕາເນາະ ຂອງ student B ນີ້ໃນ chart B and student A answer. ຫຼັງຈາກນັ້ນກໍ student A ເປັນຄົນຕອບ. ໂອເຄເນາະ ຈະເປັນຮູບແບບນັ້ນ. ຕົວຢ່າງວ່າ is 1C going to play football? 1C ກຳລັງຈະໄປຫຼິ້ນເຕະບານບໍ່? No, she isn't. ບໍ່ ລາວບໍ່ໄດ້ໄປ. ບັດນີ້ຂໍ້ is ບຸນຕາ going to play football? Yes, he is. ມັນຈະເປັນຮູບແບບຕອບແບບຊີ້ ຈະມີຄຳວ່າ play football ລະ. ບັດນີ້ຕໍ່ໄປ ເຮົາກໍຖາມວ່າ it's chart A ກໍຖາມວ່າ is 1C ໂອເຄ is 1C going to help ອາຈານຄິດວ່າໜ້າຈະເປັນໃຊ້ວ່າ going to help his parents in the garden. ເວລາເຮົາຕອບ ເຮົາກໍຕອບວ່າ 1C ຕອບວ່າ yes ແມ່ນບໍ່? Yes, she is. ແລ້ວບັດນີ້ເຮົາຖາມຕໍ່ອີກວ່າ ຖາມ A B ຈະຖາມ A ວ່າ is ບຸນຕາ going to help his parents in the garden? ເຮົາກໍຕອບວ່າ ໃນນີ້ບຸນຕາບອກວ່າ yes ເນາະ ຢູ່ໃນນີ້. ກໍຈະປະມານນີ້ ມັນຄ່ອນຂ້າງສັບສົນເນາະ ອາດຈະຖາມ ຖ້າວ່າສັບໄປສັບມານີ້ມັນຈະສັບສົນເນາະ. ຖ້າເວລານີ້ເຮົາກໍຈະຖາມແຕ່ລະຄົນກ່ອນ ຖາມ ສົມມຸດວ່າ chart A ເຮົາຈະຖາມ chart B ເຮົາກໍຕ້ອງຖາມວ່າ is 1C ເນາະ is 1C going to read a book tonight? ເນາະ is 1C going to go for a walk for dinner? Is 1C going to visit her friends after dinner? ອັນນີ້ກໍຕອບເນາະ ຕອບ yes ຕອບ no ເນາະ ຕົວນີ້ສອງຂໍ້ນີ້. ສ່ວນຂໍ້ນີ້ຈະຕອບວ່າ yes. ແລ້ວກໍກັບມາຖາມບຸນຕາອີກເທື່ອໜຶ່ງ. ຈະເປັນກິດຈະກຳທີ່ຄ່ອນຂ້າງ ອາຈານເຊື່ອວ່າຄ່ອນຂ້າງສັບສົນເນາະ ສຳລັບຊັ້ນນ້ອງໆ ຊັ້ນ ມ.2 ກໍຈະເປັນຮູບແບບນັ້ນ. ອອກແບບງ່າຍເນາະ ແຕ່ວ່າເວລາໄປສອນນີ້ສັບສົນເດ້. ບັດນີ້ຕໍ່ໄປຂໍ້ B ເພິ່ນບອກວ່າ write sentences about ບຸນຕາ and 1C ໃຫ້ຂຽນປະໂຫຍກກ່ຽວກັບບຸນຕາ ແລ້ວກໍ 1C. ອັນນີ້ຈະໃຊ້ຄຳວ່າ going to ເນາະ ບຸນຕາ is going to play football, 1C is not going to play football. ອ້ວນຊີຈະບໍ່ໄດ້ໄປຫຼິ້ນເຕະບານນະ ປະມານບຸນຕາຈະໄປຫຼິ້ນເຕະບານ. ກໍຈະເປັນຮູບແບບນີ້ເນາະ ສັບໄປສັບມາ. ແຕ່ວ່າເວລາເຮົາຂຽນ ຢາກອາຈານແນະນຳຄືໃຫ້ຂຽນບຸນຕາກ່ອນເນາະ ໃຫ້ແລ້ວບຸນຕາເບິດແລ້ວ ແລ້ວກໍຈຶ່ງຄ່ອຍມາຂຽນຂອງວັນສີ ເພື່ອບໍ່ໃຫ້ມັນມີຄວາມສັບສົນກັນ. ໂອເຄ ເອົາລະ ບັດນີ້ຈົບເນາະ ສຳລັບຂໍ້ທີ 5. ບັດນີ້ຂໍ້ທີ 6 ອາຈານຈະມາອະທິບາຍກ່ຽວກັບ complete and practice ຄືເຮັດໃຫ້ສົມບູນ ແລ້ວກໍຝຶກຊ້ອມກັນເນາະ. ຖ້າວ່າເປັນໃນນີ້ເຂົາຈະບໍ່ໃຊ້ຄຳວ່າ practice ເນາະ ຖ້າວ່າເປັນ revision ຖ້າເປັນ complete the sentence ຫຍັງປະມານນີ້ ບໍ່ມີ practice ເດ້. ເຮົາຈະເຮັດໃຫ້ສົມບູນເພື່ອທົດສອບຄວາມເຂົ້າໃຈຂອງນັກຮຽນຫຼາຍກວ່າ. Complete and practice the dialogues ເນາະ ຈົ່ງເຮັດໃຫ້ບົດສົນທະນານີ້ສົມບູນ ແລ້ວກໍຝຶກຊ້ອມ. ຂໍ້ 1A ວ່າ what's the ອັນນີ້ກໍໃສ່ what's the matter ເນາະ ໃສ່ matter ກໍ MATTER what's the matter ເປັນຫຍັງ? I am sick, I am ill ກໍໄດ້ເນາະ ຂ້ອຍບໍ່ສະບາຍ. Don't worry ອັນນີ້ກໍໃສ່ວ່າ don't worry ບໍ່ຕ້ອງເປັນຫ່ວງເນາະ worry WORRY. I'll ask a teacher to help you, I'll ask a student to help you, I'll ask a doctor to help you ໄດ້ເບິດໃນຕົວນີ້. ອັນນີ້ສຸດທ້າຍ B ບອກວ່າ thank you ເນາະ thank you. The next one, number 2 ອັນນີ້ເຮົາກໍໃຊ້ວ່າ excuse me ເນາະ ຂໍໂທດ excuse me, how can I get to the bank? ຂ້ອຍຈະໄປທະນາຄານແນວໃດເນາະ? How can I get to the bank? B ບອກວ່າ go straight on, then go straight on, then the bank, the first turn, take turn ບໍ ນີ້ໃຊ້ວ່າ take the first turn, the bank is in, no, the bank take a first turn. ອາຈານຄິດວ່າເພິ່ນອາດຈະຂຽນຜິດ. Go straight on, the bank is on the right and there is on the left ເນາະ. ອັນນີ້ອາຈານບໍ່ຮູ້ວ່າເພິ່ນຈະໃສ່ຫຍັງນີ້ the first turn, the right, then ເນາະ take turn, for the first turn on the right. Okay, go straight on, the first turn on the right, take the first turn ເນາະ. ອັນນີ້ໃຊ້ຄຳວ່າ take the first turn on the right ເນາະ ລ້ຽວຂວາໃນຊອຍທຳອິດ and then the bank is on the left ແມ່ນບໍ່? And then the bank is on the left. I don't know. And the bank is on the left ເນາະ and the bank is on the left. Thank you. Thanks a lot ເນາະ ນີ້ກໍໃຊ້ວ່າ thanks a lot. ກິດຈະກຳນີ້ຄ່ອນຂ້າງເນາະ ສັບສົນໃນຕົວນີ້. ຂໍ້ B ແມ່ນ ນີ້ເຂົາໃຊ້ຄຳວ່າ you are welcome ຈະເປັນໄວຍາກອນນີ້ແຫຼະ you are welcome ເນາະ ຕົວນີ້. ບັດນີ້ມາເບິ່ງຂໍ້ທີ 7 ເນາະ ເປັນວ່າ read, read ຄືອ່ານ and choose ອ່ານແລ້ວກໍເລືອກວ່າປະໂຫຍກໃດຖືກຕ້ອງເນາະ put check ເນາະ ຫຼືວ່າ tick if the sentence is correct ຖ້າປະໂຫຍກນັ້ນຖືກ and cross, and a cross ຄືໝາຍກາກະບາດນັ້ນແຫຼະ if the sentence is wrong ຖ້າປະໂຫຍກນັ້ນຜິດ. ເຮົາມາເບິ່ງເນາະ ໃນຂໍ້ຕົວຢ່າງບອກວ່າ when drink you coffee ຜິດເນາະ ປະໂຫຍກນີ້ເຮົາຕ້ອງໃສ່ວ່າແມ່ນ when do you drink coffee ເຈົ້າດື່ມກາເຟເວລາໃດ? ບັດນີ້ເຮົາມາເບິ່ງໃນຂໍ້ທີ 1 ຂໍ້ A ໂອເຄ ບອກວ່າ A, they don't like swimming ຖືກເນາະປະໂຫຍກນີ້ they not like swimming ບໍ່ຖືກເນາະ ຕ້ອງໃສ່ຄຳວ່າ don't ເຂົ້າໄປ ອັນນີ້ໝາຍຜິດເນາະ. ບັດນີ້ມາເບິ່ງຂໍ້ທີ 2 ອໍ ຕົວນີ້ແປວ່າພວກເຂົາບໍ່ມັກລອຍນ້ຳເນາະ. ບັດນີ້ຂໍ້ທີ 2 A, we are not, sorry, we are from ສະຫວັນນະເຂດ ພວກເຮົາເນາະ ມາເບິ່ງສັງເກດຕົວນີ້ເນາະ ແມ່ນມາຈາກສະຫວັນນະເຂດ ແຕ່ວ່າປະໂຫຍກທີ່ຖືກນີ້ແມ່ນປະໂຫຍກຂໍ້ B ເນາະ ຖືກຕ້ອງ ສ່ວນຂໍ້ A ຜິດເດີ we are from ສະຫວັນນະເຂດ ໂອເຄ. ບັດນີ້ມາເບິ່ງຂໍ້ທີ 3 ປະໂຫຍກນີ້ where are you come from, where are you come from ກັບ where do you come from ປະໂຫຍກທີ່ຖືກເນາະ ຂໍ້ B ເນາະ ຂໍ້ A ຜິດເດີ ແປວ່າເຈົ້າມາຈາກໃສ? ສຳລັບຂໍ້ທີ 4 ເນາະ I like playing football ກັບ I like play football ຂ້ອຍມັກການຫຼິ້ນເຕະບານ I like play football ນີ້ຜິດເນາະ ຂ້ອຍມັກການເຕະບານຄື I like playing football ຂໍ້ A ເນາະ ຖືກ. The next one, number 5, they stay at home ເນາະ ພວກເຂົາຢູ່ທີ່ເຮືອນ ກັບ they staying at home, they staying at home ເນາະ ຜິດ. ຂໍ້ A ຖືກເນາະ ຂໍ້ທີຫ້ານີ້. ແລະ ສຸດທ້າຍຂໍ້ທີຫົກເຮົາ What do she like doing? What do she like doing? ບໍ່ຖືກເນາະ ຕົວນີ້ຕ້ອງໃຊ້ຄຳວ່າ does ຂໍ້ B ເດີ. What does she like doing? ລາວມັກເຮັດຫຍັງ? ຕໍ່ໄປແມ່ນຂໍ້ທີແປດ ໜ້າຈະເປັນສຸດທ້າຍແລ້ວເນາະ. ຍັງມີຂໍ້ທີເກົ້າອີກ ໂອ້ ຍັງອີກຫຼາຍສິບຂໍ້ພຸ້ນເນາະ ຖືວ່າເປັນຣີວິວທີ່ຄ່ອນຂ້າງຍາວພໍສົມຄວນ. ເຮົາມາເບິ່ງຂໍ້ທີແປດເນາະ ດຽວອາຈານຈະຟ້າວເລັ່ງໃຫ້. Look and write ກໍຄືເບິ່ງແລ້ວກໍຂຽນ. ຂໍ້ A ບອກວ່າ look at the answers ໃຫ້ເບິ່ງໃນຄຳຕອບ. The personality ກໍຄືນິໄສບໍ ນິໄສ test ເນາະ ການທົດສອບເບິ່ງລັກສະນະຂອງນິໄສ ອຸປະນິໄສ. Write five sentences ໃຫ້ຂຽນຫ້າປະໂຫຍກ about ສຸມາລີ ກ່ຽວກັບສຸມາລີ. The first one has been done for you ເນາະ ຕົວທີໜຶ່ງແມ່ນຂຽນແລ້ວແລ້ວເນາະ ກ່ຽວກັບສຸມາລີ. Sumali isn't an untidy person. She is tidy. ອັນນີ້ເຮົາໃສ່ວ່າ ບໍ່ແມ່ນໃສ່ isn't ເນາະ ສຸມາລີບໍ່ແມ່ນເປັນຄົນບໍ່ມີລະບຽບ. ສະແດງວ່າແມ່ນຫຍັງ? Isn't an untidy person. Untidy ເນາະ an untidy person. She is tidy person. ບໍ່ແມ່ນເປັນຄົນບໍ່ມີລະບຽບ. ລາວເປັນຄົນມີລະບຽບ. She is tidy person. ໂອເຄ ຖືກເນາະ ເພິ່ນເຮັດຖືກແລ້ວ ອາຈານເຂົ້າໃຈຜິດເອງ. ປະຕິເສດຂອງປະຕິເສດກໍຄືຖືກຕ້ອງແມ່ນບໍ່? ໂອເຄ ບັດນີ້ຕໍ່ໄປຂໍ້ທີສອງເນາະ ໃຊ້ຄຳວ່າ happy ເນາະ. Sumali is a happy person ເນາະ ໃຊ້ວ່າ a happy person. ບັດນີ້ເຮົາກໍໃສ່ຄຳວ່າ sad. She is not a sad person. ອັນນີ້ກໍໃສ່ວ່າ she is a tidy person ເນາະ ໃສ່ຕົວນີ້ເຂົ້າໄປ. Serious ກໍແມ່ນຈິງຈັງ. Sumali is not a serious person. Sumali is a funny person. Sumali ຂໍ້ທີຫ້າແມ່ນ Sumali is friendly person. Sumali is not unfriendly person. ຕໍ່ໄປເນາະ Sumali is not lazy person. Sumali is hardworking person. ອາດຈະປະມານນີ້. ສ່ວນຕໍ່ໄປແມ່ນຂໍ້ B ເນາະ ຂໍ້ B ແມ່ນ Now write five sentences about yourself using the words from the personal test. ອັນນີ້ເຮົາກໍປ່ຽນເປັນ I ເນາະ ຈາກສຸມາລີກໍຈະ I am a tidy person. I am not untidy person ກໍໄດ້ນະ. I am a happy person. I am not a sad person. ແລ້ວແຕ່ເນາະ ອັນນີ້ແລ້ວແຕ່. I am a serious person, but I also a funny person. I am a serious and funny person ກໍໄດ້ເນາະ. ຕໍ່ໄປບັດນີ້ຂໍ້ທີເກົ້າຈະເປັນ look and write. Put the words in the correct order. ອັນນີ້ກໍຈະເປັນຈັດລຽງປະໂຫຍກແນວນີ້ເນາະ. ເສັງນີ້ໜ້າຈະມີຫຼາຍໆນະ ຕົວນີ້ໜ້າຈະມີຫຼາຍ. Example ເນາະ play tennis sometimes I weekends at ອັນນີ້ກໍໃສ່ວ່າ I sometimes play tennis at the weekends. ອັນນີ້ບາງຄັ້ງຂ້ອຍຫຼິ້ນກິລາເທນນິສໃນວັນເສົາອາທິດ. ບັດນີ້ຂໍ້ທີສອງ ຄຳວ່າ visits usually her grandparents Sumali in the summer holidays. ອັນນີ້ກໍໃສ່ບອກວ່າ Sumali usually visits her grandparents in the summer holidays ກໍຈະເປັນຮູບແບບນີ້. ບັດນີ້ຂໍ້ທີສອງ never jeans Bunmi wears to school. ເຮົາກໍໃສ່ວ່າ Bunmi never wears jeans to school. ໂອເຄ Number three, my teeth I forget to clean never. ເຮົາກໍໃສ່ວ່າ I never forget to clean my teeth. ໂອເຄ And the next one, number four, to bed early Wansi goes often. ເຮົາກໍໃສ່ວ່າ Wansi goes, sorry, Wansi often goes to bed early. And the last one, number five, to school ride usually I my bike. ເຮົາກໍໃສ່ຄຳວ່າ I usually ride my bike to school. ໂອເຄ ນັ້ນຄືຂໍ້ທີເກົ້າເນາະ. ບັດນີ້ເຮົາມາເບິ່ງໃນຂໍ້ທີ 10 ນຳກັນ. ສຳລັບຂໍ້ທີ 10 ຈະເປັນ read and complete ອ່ານແລ້ວກໍເຮັດໃຫ້ສົມບູນ complete the text with the correct words, tenses ກໍໃຫ້ຕື່ມ ໃຫ້ໃນປະໂຫຍກນີ້ທີ່ຖືກຕ້ອງມີຄຳວ່າ come ເນາະ ເລີ່ມຈາກຄຳ come ກໍຄືມາ, raise ກໍຄືລ້ຽງເນາະ ລ້ຽງເກືອ ລ້ຽງສັດ ລ້ຽງຫຍັງຕ່າງໆ, have ຕົວນີ້ have ມີຢູ່ສາມຄຳເນາະ ແປວ່າມີ, help ກໍຄືຊ່ວຍເຫຼືອ, grow ຄືປູກ ຫຼືວ່າໃຫຍ່ຂຶ້ນເນາະ ໄດ້ຫຼາຍຢ່າງ, work ຄືເຮັດວຽກ. ສຳລັບຕົວນີ້ມີຢູ່ສອງຄຳ. ເຮົາມາເບິ່ງເນາະ ໃນຂໍ້ສຸດທ້າຍຂອງພວກເຮົາ ແມ່ນບໍ່? ໂອເຄ Many years ago ຫຼາຍປີຜ່ານມາ, come ເນາະ a small farm ນີ້ກໍໃຊ້ຄຳວ່າ had ເນາະ H A D had a small farm. He's from early ເນາະ ອັນນີ້ໃຊ້ຄຳວ່າ he work ໃຊ້ຄຳວ່າ he work from early in worked ອັນນີ້ໃຊ້ຄຳວ່າ W O R K E D worked ນະ ເປັນອະດີດ in the early morning and come ນີ້ເຮົາໃຊ້ຄຳວ່າ come ນີ້ເຮົາໃຊ້ຄຳວ່າ came home late ແລ້ວກໍກັບບ້ານຊ້າ in the evening ໃນຕອນແລງ in the evening ແປວ່າໃນຕອນແລງ. ຕໍ່ໄປ he grow ເນາະ ຕົວນີ້ເຮົາກໍປ່ຽນເປັນອະດີດ ເຮົາໃຊ້ຄຳວ່າ grew ເນາະ G R E W ອີກເທື່ອໜຶ່ງເນາະ G R E W grew ກໍຄື grew rice ກໍຄືລາວປູກເຂົ້າ and raised ເນາະ raised ອັນນີ້ໃຊ້ແປວ່າລ້ຽງ raise ກໍຄື ອັນນີ້ກໍຕື່ມ D ເຂົ້າໄປເນາະ ເປັນ raised ອອກສຽງ D ທາງທ້າຍ raise animals animals ຄື ແລະກໍລ້ຽງສັດ his wife ເມຍຂອງລາວ and children him on the farm his wife and children help ເນາະ ຕົວນີ້ເຮົາກໍໃສ່ H E L P E D ລົງໃນນີ້ H E L P E D ຕື່ມ E D ເຂົ້າ help him on the farm ເມຍ ແລະ ລູກຂອງລາວແມ່ນຊ່ວຍລາວເຮັດວຽກໃນສວນ ຫຼືວ່າໃນທົ່ງໃນນາເຊັ່ນກັນເນາະ too ແປວ່າເຊັ່ນກັນ. ຕໍ່ໄປເນາະ they all very hard ພວກເຂົາແມ່ນ work ເນາະ worked ອັນນີ້ກໍໃສ່ວ່າ worked ເນາະ ກໍຄືເຮັດວຽກໜັກຫຼາຍ work ນີ້ກໍໃສ່ E D ລົງໄປສຸດທ້າຍ. ຕໍ່ໄປ now ປະໂຫຍກນີ້ຄວນລະວັງນີ້ ຄຳວ່າ now ນີ້ຂຶ້ນຕົ້ນ ແປວ່າເຮົາຕ້ອງເຮັດເປັນປະໂຫຍກປັດຈຸບັນ come ມີເນາະ ຄຳວ່າ big a big farm ນີ້ເຮົາກໍໃສ່ວ່າ has ເນາະ ຈາກ have ເຮົາມາປ່ຽນເປັນ has a big farm spell ເນາະ H A S ເນາະ H A S has a big farm ແລ້ວຕອນນີ້ລາວ come ມີສວນຂະໜາດໃຫຍ່ ຫຼືວ່າມີຟາມຂະໜາດໃຫຍ່ and many animals ແລ້ວກໍມີສັດຈຳນວນຫຼາຍ his family ຄອບຄົວຂອງລາວ a happy life ອັນນີ້ກໍໃຊ້ຄຳວ່າ has ຄືເກົ່າເນາະ his family has a happy life ຄອບຄົວຂອງລາວກໍມີຄວາມສຸກເນາະ ຈະໃຊ້ຮູບແບບນັ້ນ. ໂອເຄເນາະ ນັ້ນຄືທັງໝົດຂອງການທວນຄືນບົດນີ້ນະ ຄ່ອນຂ້າງຍາວພໍສົມຄວນ. ໂອເຄເນາະ ຂອບໃຈທຸກຄົນ.